ລູກແບບໃດທີ່ພໍ່ແມ່ຕ້ອງການ? ຄວາມຫວັງຂອງພໍ່ແມ່ນັ້ນ ປາດຖະໜາໃຫ້ລູກຈະເປັນຄົນດີ ແລະ ຮູ້ຈັກວຽກງານ, ສາມາດລ້ຽງຕົວເອງໄດ້. ໜຶ່ງ, ມີຄວາມກະຕັນຍູ. ພໍ່ແມ່ລ້ຽງລູກມານັ້ນ ມີຄວາມປາດຖະໜາຢາກໃຫ້ລູກຮູ້ຈັກບຸນຄຸນຂອງພໍ່ແມ່, ຊ່ວຍເຫຼືອວຽກງານ, ຊ່ວຍເຫຼືອກິດຈະການຂອງເພິ່ນໃຫ້ສະໝ່ຳສະເໝີ. ສອງ, ເຊີດຊູວົງຕະກູນ, ຍົກຊື່ສຽງວົງຕະກູນໃຫ້ລູກໃຫ້ຫຼານ, ໃຫ້ຊື່ປາກົດໃນສັງຄົມ ແລະ ໃຫ້ປາກົດໃນສ່ວນລວມ, ໃຫ້ດຳລົງວົງຕະກູນໃຫ້ດີ, ຮັກສາຊື່ສຽງດີໆ. ສາມ, ຊ່ວຍອຸດໜູນວຽກງານ, ໃຫຍ່ຂຶ້ນມາແລ້ວ ຊ່ວຍວຽກງານຂອງເພິ່ນໃຫ້ສຳເລັດ ຫຼືວ່າຊ່ວຍກິດຈະການງານຂອງເພິ່ນນັ້ນໃຫ້ເພີ່ມ, ໃຫ້ຈະເລີນກ້າວໜ້າ, ໃຫ້ຂະຫຍາຍໂຕ ແລະ ໄດ້ຜົນກຳໄລ. ສີ່, ເຮັດທານເມື່ອເພິ່ນລ່ວງລັບ, ຜູ້ເປັນລູກເປັນຫຼານກໍດີ, ເຮັດທານ ຫຼືວ່າເຮັດບຸນກຸສົນໃຫ້ເພິ່ນເມື່ອເພິ່ນລ່ວງລັບ. ຫ້າ, ກຽມພ້ອມຮັບມູນມໍລະດົກ. ພໍ່ແມ່ມີຄວາມປາດຖະໜາຢາກໃຫ້ລູກນີ້ຮັກສາມູນມໍລະດົກຂອງພໍ່ແມ່ທີ່ມີ, ໂດຍສະເພາະບ້ານເຮືອນຮົ້ວສວນ, ດິນໄຮ່ນາຕາກ້າທັງຫຼາຍທັງປວງ. ຄວາມປາດຖະໜາ ຫຼືວ່າລູກແບບໃດພໍ່ແມ່ຕ້ອງການນັ້ນ, ໜຶ່ງ, ມີຄວາມກະຕັນຍູ, ສອງ, ເຊີດຊູວົງຕະກູນ, ສາມ, ຊ່ວຍໜູນວຽກງານ, ສີ່, ເຮັດທານເມື່ອທ່ານລ່ວງລັບ, ຫ້າ, ກຽມພ້ອມຮັບມູນມໍລະດົກ.